ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຍາມມື້ເຊົ້າເດີພີ່ນ້ອງເດີ. ມື້ນີ້ເບິ່ງພີ່ນ້ອງ ບັນຍາກາດຕອນເຊົ້າກໍໜາວເດີພີ່ນ້ອງເດີ ອາກາດສີໜາວໆ ສີເຢັນໆ ແລ້ວກໍລົມເດີພີ່ນ້ອງເດີ. ແດດພີ່ນ້ອງເອີຍ ທ້ອງຟ້າແຈ່ມໃສ. ມື້ນີ້ນ້ອງບອນພັກໂຮງຮຽນເນາະ ກໍບໍ່ໄດ້ລຸກເຊົ້າປານໃດພີ່ນ້ອງເອີຍ. ເກືອບ 7 ໂມງ 7 ໂມງຍັງ. ປົກກະຕິນະຊິລຸກແຕ່ 6 ໂມງ 6 ໂມງຍັງ 6 ໂມງ ບາງທີ 5 ໂມງປາຍ ບາງທີນະ ລູກຈະໄປໂຮງຮຽນ ເຮົາກໍຕ້ອງລຸກແຕ່ເຊົ້າພີ່ນ້ອງເອີຍ. ອະນາໄມພີ່ນ້ອງເອີຍ ຊັກຜ້າ ຊັກເຄື່ອງ ຊັກຜ້າຫົ່ມແພປົກຄືເກົ່າ ແລ້ວກະມ້ຽນທາງນີ້ແຫຼະ ຊັກຜ້າຊັກແພຕາກເປື້ອຢູ່ນີ້ພີ່ນ້ອງ. ອະນາໄມຊິງ ມ້ຽນຊິງ. ຄັນຊິຖ່າຍຕອນເຮັດຕອນທຳພັດຢ້ານ FC ເບື່ອເນາະພີ່ນ້ອງເນາະ ຖ່າຍຄູ່ມື້ຄູ່ມື້ຫຼາຍກໍຢ້ານ FC ເບື່ອເດີພີ່ນ້ອງເດີ. ຍາມໃດກໍເຮັດແຕ່ນຳຊິງ ລ້າງແຕ່ຖ້ວຍໃນນຳຊິງນີ້ ປັດກວາດນີ້ທາງຫຼັງນີ້ເນາະພີ່ນ້ອງ. ກໍເລີຍວ່າເພິ່ນຊິເບື່ອ ມີແຕ່ວ່າເຮົາເຮັດແລ້ວ ແລ້ວເຮົາກໍມາຖ່າຍເກັບຂີ້ເຫຍື້ອກັບນ້ອງບອນ. ມື້ນີ້ຊິຈູດຂີ້ເຫຍື້ອຂີ້ຫຍຸບເນາະພີ່ນ້ອງເນາະ ແລ້ວກໍຊິມ້ຽນຫ້ອງມ້ຽນຫຍັງໃຫ້ນ້ອງບອນ ເພາະວ່າລາວມ້ຽນມັນຍັງບໍ່ນະ. ບອນເອີຍ ເຈົ້າເຫັນບໍ່ຂີ້ເຫຍື້ອທາງໜ້າບ້ານນະ? ເອົາກະຕ່າໄປເກັບໃສ່ ເອົາຖົງຢາງໄປເກັບໃສ່ ຫັ້ນເຫຼັກຄີບນີ້ ເຫຼັກຄີບນີ້ ເອົາໄປຄີບ ລູກບໍ່ເອົາມືຈັບ ເອົາມືຈັບກະຫຼັງຈາກແລ້ວ ແລ້ວກະເອົາມາລ້າງເດີລູກເດີ. ຫາຖົງຢາງລູກ ຫາຖົງຢາງເກັບໃສ່. ໜຶ້ງເຂົ້າພີ່ນ້ອງ ອອໂຕ້ຍັງນອນບໍ່ທັນຕື່ນພີ່ນ້ອງເອີຍ ເພາະວ່າມື້ຄືນນີ້ກໍນອນເດິກພໍສົມຄວນ. ວຽກອ້ນກໍມີແຕ່ຊິລ້າງຖ້ວຍພີ່ນ້ອງເອີຍ ແລ້ວກໍຫົດຜັກເນາະພີ່ນ້ອງເນາະ ແລ້ວກໍມ້ຽນນີ້ແຫຼະພີ່ນ້ອງ ປັດທາງໃນເຮືອນນີ້ ແລ້ວກໍຖູອີກເຮືອນນີ້ກໍ ຖູແລ້ວຮຽບຮ້ອຍ ແລ້ວກໍຊິ ບາງທີກໍຊິບໍ່ຟ້າວເຮັດພີ່ນ້ອງ ຊິໄປມ້ຽນຫ້ອງ ປັດຫ້ອງນ້ອງບອນ ອະນາໄມຫ້ອງນ້ອງບອນແລ້ວພຸ້ນແຫຼະ ເຮົາຈຶ່ງມາເຮັດທາງນອກເນາະ ເຮັດທາງໃນກ່ອນ ເອົາມາປັດທາງນອກ ແລ້ວກໍຖູທາງນອກນີ້. ຊິເອົາຫ້ອງນ້ອງບອນກ່ອນ ກ່ອນອື່ນອ້ນກໍຊິລ້າງຖ້ວຍກ່ອນພີ່ນ້ອງ ລ້າງຖ້ວຍແລ້ວກໍຊິໄປຫົດຜັກ. ເອົາ ບາດນີ້ອ້ນກໍຊິມາເຮັດກິນເດີພີ່ນ້ອງເດີ ຕຳເຄື່ອງຄຽງໝັກກົບພີ່ນ້ອງ ເອືອບກົບ ໃສ່ໃບມະກູດເນາະພີ່ນ້ອງເນາະ ຫົວສີໄຄ ກະທຽມເດີພີ່ນ້ອງເດີ. ກັບໃສ່ໝາກເຜັດນຳນີ້ກໍຊິແຊບພີ່ນ້ອງເອີຍ ແຕ່ວ່າອ້ນບໍ່ໃສ່ ເພື່ອອອໂຕ້ເດ້ ທີ່ອອໂຕ້ລາວກິນ ພັດລາວກິນເຜັດບໍ່ໄດ້. ອ້ນເພິ່ນກໍຢາກອ້ອມບອນແດ່ ອ້ນກໍຊິເອືອບຊິອັນນັ້ນໄວ້ໃຫ້ນ້ອງບອນປີ້ງຖ້າພີ່ນ້ອງ. ອ້ນຊິໄປອ້ອມບອນໃຫ້ເອື້ອຍກ່ອນ. ນີ້ອ້ນກໍເອືອບແລ້ວຮຽບຮ້ອຍພີ່ນ້ອງ ກໍຊິໃຫ້ນ້ອງບອນເບິ່ງຖ້າພີ່ນ້ອງ. ເບິ່ງພີ່ນ້ອງເອີຍ ກ້ອງຂ້ອຍກໍໄດ້ ເບິ່ງຊອຍ ນ້ອງບອນກໍເຮັດນຳວ່າ ເບິ່ງເສື້ອຜ້າຕາກພີ່ນ້ອງເອີຍ ໄຫຼໂຮມມາໃສ່ກັນຈົນໝົດເລີຍ ມັນລົມພີ່ນ້ອງເອີຍ. ເຊົ້ານີ້ກໍງົມແຕ່ນຳອັນນີ້ ວ້າວ ປີ້ງໄວ້ຄ້າງໄວ້ພີ່ນ້ອງ ປາໃຫ້ນ້ອງບອນເບິ່ງເດີພີ່ນ້ອງເດີ. ກິນນ້ຳແດ່ແມ່ລູກ ກິນກ່ອນແມ່ຊະ. ອັນນີ້ກໍບອນ ເອົາ ອ້ນເພິ່ນອັນຕັດມາຊິໃຫ້ອ້ອມໃຫ້ພີ່ນ້ອງເອີຍ ເພິ່ນກໍອັນນັ້ນແລ້ວ ຊ້ອມແລ້ວຮຽບຮ້ອຍເດີພີ່ນ້ອງເດີ. ມາເຮັດກັບເຂົ້າຢູ່ເຮືອນເອື້ອຍຕໍ່ພີ່ນ້ອງ ອ້ອມກົບພີ່ນ້ອງ ອ້ອມກົບໃສ່ບອນເດີພີ່ນ້ອງເດີ. ຫັນມາຫາແມ່ລູກ. ນ້ອງລຸງ ຫຼານສາວຂ້ອຍໃຫຍ່ເປັນສາວແລ້ວພີ່ນ້ອງເອີຍ. ເສື້ອສັບນະບໍ່ໄດ້ໃສ່ເດີອ້ນ. ປີອັນຊ່ວງອັນໄປອັນມະຫາໄຊກັບອ້ນຕະລ່ອນຕະລ່ອນໄປນະ ຍັງນ້ອຍໆ ຍັງເຕັ້ນອັນນັ້ນຢູ່ ມາເນາະ ຄືວ່າແຫຼະ ເຮົາກໍເຖົ້າແລ້ວເນາະອ້ນ. ເອີ ຍອມຮັບ. ເອີ ເຂົາກໍໃຫຍ່ເປັນແສບເປັນສາວເປັນບ່າວແລ້ວ ແປັບດຽວຄືອັນນ້ອງເມກພີ່ນ້ອງ 4 ປີປາຍເດ້ ອອໂຕ້ກໍ 2 ປີປາຍແຫຼະ. ວັນເວລາຜ່ານໄປໄວໆ ພີ່ນ້ອງເອີຍ. ເຮັດນີ້ພີ່ນ້ອງ ອ້ອມ ອ້ອມກົບໃສ່ບອນ. ເອົາຈັກໂຕເອື້ອຍ ອ້ອມນີ້? ໂອ້ຍ ເອົາຫຼາຍໆ ມັນຈັ່ງແຊບເດີ. ໃສ່ກົບຫຼາຍໆ ບໍ່? ສາມໂຕ ຫ້າໂຕ. ເອົາເບິດນີ້. ໂຫ ເວົ້າເອົາໄດ້ກໍເອົາໄວ້ກິນ. ໂອ້ ໃສ່ເບິດນີ້ ຈົ່ງໄວ້ບໍ່ນາ. ບໍ່ນະ. ມັນຫຼາຍໂພດ. ບໍ່ຫຼາຍດອກ ໃສ່ໃຫ້ມັນຫຼາຍໆ ມັນຈັ່ງແຊບ. ສອງ ສີ່ ຫ້າ ຊິໃສ່ເບິດນີ້. ໃສ່ເບິດນີ້ບໍ່? ເອີ ໃສ່ເບິດນະ. ເອີ ເຮົາລະວ່າເອົາໂຕນີ້ຊະດອກ. ເອີ ເອົາໂຕນີ້ເນາະ. ໂອເຄ ມັນຫຼາຍໂພດນະເຮົາວ່າ. ບໍ່ໄດ້ ມຶງຢ່າເຮັດແນວນັ້ນໄດ໋. ເອົາໃສ່ຖົງ ອັນນີ້ເອົາເຂົ້າຕູ້ມ້ຽນ ອັນນີ້ ເຮັດຫຼາຍໆ. ອັນນີ້ຊິອ້ອມເດີພີ່ນ້ອງເດີ. ເຮັດໂລດ. ຕັດຕອນກ່ອນພີ່ນ້ອງເອີຍ ຕັດຕອນແລ້ວກໍຊິ ເດ້ ຂາກ້ອງ ຂາກ້ອງ. ຕຳເຂົ້າເບືອ ເຂົ້າເບືອນີ້ໃນແລ້ວບໍ່ນີ້? ໃນແລ້ວເນາະ. ກວນເອົາໂຕນີ້. ເອົາ ທຸບ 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 ທຸບໃຫ້ເຮົາແດ່. ເອີ ພີ່ນ້ອງ ຖ້າເອົາໂຕກິນເຂົ້າກັບໄຂ່. ໄຂ່ຕົ້ມ ຕົ້ມ ໄຂ່ຕົ້ມແຕ່ມື້ວານນີ້ ຕົ້ມໄວ້ໃຫ້ລູກແລ້ວລູກບໍ່ກິນ. ເຂົ້າກັບໄຂ່ຕົ້ມ ໃຫ້ກິນເອງພີ່ນ້ອງເອີຍ ເພາະວ່າອົ້ນຊິເຮັດອ່ອມ. ເອົາເຂົ້າໃສ່ລູກ ເອົາເຂົ້າໃສ່ນີ້ ເອົາເຂົ້າໃສ່ ອ້ຳໆ ນີ້ເຂົ້ານີ້ ອ້ຳ. ເອີ້ນນາງງາມເພິ່ນມາກິນອົບເປັດ. ໄຟໄໝ້ບໍ່ນະ? ອັນນີ້ຂອງກິນ ຂອງກິນລູກເອື້ອຍນະໂຕນີ້. ເຂົາບໍ່ແມ່ນເຂົາຢາກກິນຊີ້ນ ກິນໄຂ່ ກິນໄຂ່ ໄຂ່ກໍມີ ປາທູກໍມີ ຊີ້ນກໍມີໃນຕູ້ເຢັນ. ສະບາຍດີພີ່ນ້ອງ. ປາກໍມີໃນໜອງ ສາຍຫົວດອກແດກ ນ້ອງລຸງກໍໄດ້ ອົບກໍມີ ເຂົາບໍ່ກິນ. ອັນນີ້ມັນກໍກິນ ອັນນີ້ກິນເຂົ້າກິນ ມັນກິນ ນີ້ຊີ້ນໃຫ້ມັນຄ້ຽວ ຊີ້ນຄ້ຽວໄປຄ້ຽວມາແລ້ວກໍຄາຍຖິ້ມຫັ້ນລະໂອ້ນ. ນີ້ມັນກິນແນວນັ້ນ. ກິນ. ເຮົາກະກົບ ເຮົາກະຍັງສີ່ໂຕຫ້າໂຕນີ້ແຫຼະໂອ້ນເອີຍ ກົບເຮົາ. ເອື້ອຍນະກົບອັນ ເອົາໄວ້ແກງໃສ່ໝາກບວບພີ່ນ້ອງເອີຍ. ກົບລ່າສຸດນັ້ນ ສີ່ຫ້າໂຕ. ໃຫ້ແມ່ມາກິນ. ກໍປົ່ນໃສ່ໜໍ່ໄມ້ສົ້ມກໍກິນແລ້ວ ຕົ້ມສົ້ມໃສ່ໝາກຂາມກໍກິນແລ້ວ. ປີ້ງກໍກິນແລ້ວ ແຕ່ຊິແກງໃສ່ໝາກບວບອັນນີ້ ນີ້ ແກງໃສ່ບອນນີ້ມາອັນນັ້ນນີ້ ເອີ ໂອ້ນແລ້ວນີ້. ກິນໄດ້ລະ ໂອ້ຍ ເບິ່ງແມ່ລູກກິນນະ ຍັງເຕັມຢູ່. ບໍ່ຍັງໂອ້ນ ຄືແລ້ວ ອໍໂຕ້ໄດ້ມາກິນເຂົ້າແມ່ໂຕ້. ອໍໂຕ້ກິນຕໍ່ນະ. ກິນແລ້ວກໍພໍແຕ່ສ່ຳນັ້ນແຫຼະນີ້. ຕ້ອງຕັດເປັນຕອນກ່ອນພີ່ນ້ອງເອີຍ. ເອົາ ຄືບໍ່ໃສ່ຜ້າກັນເປື້ອນບໍ່ໂອ້ນບໍ່? ລືມນະ ເອີ ເຮົາລືມເລີຍ. ເອົາເຂົ້າຄົວແລ້ວກໍສັບນັ້ນສັບນີ້ ຄົບໂລດຜ້າກັນເປື້ອນນະ. ລືມແລ້ວ ໃສລະ? ປຸ້ນຫ້ອຍຢູ່ພຸ້ນ. ໃສ່ໝາກເຜັດແຫ້ງເດີ. ເຮົາໄປຊື້ເຜັດແຫ້ງມາກິນບໍ່ໄຫວ ໝາກເຜັດຫັ້ນນະ. ເອົ້າ ໄປ. ມື້ອື່ນນີ້ເດັກໆກໍໄປໂຮງຮຽນແລ້ວ ມື້ອື່ນນີ້. ຕຽມອ່ອມ. ບັດນີ້ກໍມາຕຳເຂົ້າເບືອເດີພີ່ນ້ອງເດີ ຕຳເຂົ້າເບືອ ອ່ອມບອນ ບອນກັບບອນຫວານ. ເປັດນະຊິກິນຈັກໂມງເປັດນະ? ຕອນແລງນະ ຕອນແລງໆເນາະ. ເອີ ເຮັດເດີ. ເອີ ອໍໂຕ້ກໍຈັກໄປໃສລະ. ມີຕັດເລັບອອກບໍ່? ຮະ ບໍ່ ເຂົາຈັກໃສ່. ວັນນີ້ອ້ນກໍຊິມາຂົ້ວກົບໃຫ້ມັນສຸກກ່ອນເດີພີ່ນ້ອງເດີ. ຂົ້ວໃຫ້ມັນສຸກ ເພາະວ່າບໍ່ໄດ້ໃສ່ອີ່ຫຍັງພີ່ນ້ອງ ເພາະວ່າອ້ນລາວເອືອບເກືອແປ້ງນົວແລ້ວເນາະ ກໍເລີຍໃສ່ແຕ່ໃບມະກູດກັບຫົວສີໄຄ. ຍັງບໍ່ສຸກພີ່ນ້ອງເອີຍ ກົບກໍໄດ້ ຂົ້ວໃຫ້ມັນສຸກພຸ້ນລະ. ບັດນີ້ກໍເອົາໃສ່ນ້ຳຍານາງເລີຍພີ່ນ້ອງເອີຍ ເອົານ້ຳຍານາງໃສ່ເຂົ້າເບືອລົງໄປ. ກົບ ຫຼັງຈາກກົບສຸກແລ້ວຮຽບຮ້ອຍ ບັດນີ້ເນາະພີ່ນ້ອງເນາະ ອ້ນກໍຊິໃສ່ນ້ຳຍານາງເຂົ້າເບືອລົງໄປ. ໃສ່ແປ້ງນົວເດີພີ່ນ້ອງເດີ. ມາຕອງປາແດກໃສ່ເດີພີ່ນ້ອງເດີ ບາດນີ້ເດີ ຕອງປາແດກໃສ່. ຕວງຄັກອີ່ຫຼີຫວາ. ໂດຍ ຫັ້ນ ຍັງເວົ້າແມ່ ແມ່ວ່າຊັ້ນ. ຮ້ອງແມ່ ແມ່ໄດ໋ ບັດພໍ່ເຮົາບອກແມ່ ບັດປິວ ບັດເວລາບໍ່ເຫັນເຮົາ ເອີ້ນຫາເຮົາ ບັດແມ່ ແມ່. ແມ່ນຫຍັງລູກ ແມ່ນຫຍັງ? ແມ່ແລ້ວ ບໍ່ໄດ້ເດັດຂາດ. ເອົາ ພົດລະ ໃສ່ບອນລົງໄປພີ່ນ້ອງເອີຍ. ບອນກໍກະຊາມໜຶ່ງ. ໃສ່ໝົດເລີຍ ລົງໄປ ລົງໄປ ແລ້ວ ອ່ອມບອນ ເອົ້າ ໃສ່ກົບ ບໍ່ຫຼາຍ ໝໍ້ພົດແລ້ວພີ່ນ້ອງ ບອນເຮົາກໍເລີ່ມຍຸບແລ້ວເດີພີ່ນ້ອງເດີ. ອ້າວ ໂທ້ ໝໍ້ພົດຄັກປານຫຍັງພີ່ນ້ອງ. ຄ້າງໃຫ້ເຫິງໆເດີພີ່ນ້ອງເດີ ບອນເນາະ ເຖິງຊິເປັນບອນຫວານກໍຕາມພີ່ນ້ອງເອີຍ ເຮົາກໍຕ້ອງໃຫ້ມັນນັ້ນສຸກໆຫັ້ນນະ ໃຫ້ມັນເປື່ອຍໆຫັ້ນນະພີ່ນ້ອງ. ມັນຄົບແນວນີ້ແຫຼະ. ເອົາພີ່ນ້ອງ ເປື່ອຍຄັກແລ້ວ ເປື່ອຍຄັກແລ້ວ ບັດນີ້ກໍໃສ່ຜັກຄະລົງໄປພີ່ນ້ອງ. ເບິ່ງພີ່ນ້ອງ ອໍໂຕ້ ບັດຍາມບໍ່ສໍ້ ບັດຍາມເພິ່ນຮູ້ພີ່ນ້ອງເອີຍ ບັດຍາມບໍ່ຮູ້ກະຈັກຊິສັງຢາໄດ້. ເບິ່ງອ່ອມບອນເຮົາ ຫອມຜັກຄະພີ່ນ້ອງເອີຍ ຄັກປານຫຍັງ. ຖ້າລົນຫຼາຍກໍກົບນີ້ນະຊິເປື່ອຍເນາະ. ຕົ້ມປາທູໃຫ້ແມວຕໍ່ພີ່ນ້ອງບາດນີ້. ແລ້ວພີ່ນ້ອງ ອ່ອມກົບໃສ່ອັນບອນພີ່ນ້ອງເອີຍ. ອ່ອມບອນໃສ່ກົບ. ຮະ? ອ່ອມບອນໃສ່ກົບ. ເອີ ອ່ອມບອນໃສ່ກົບພີ່ນ້ອງເອີຍ. ອັນນີ້ອ່ອມກົບໃສ່ບອນຫວາ ກໍຄືກັນແຫຼະເນາະພີ່ນ້ອງເນາະ. ທາງພຸ້ນກໍປີ້ງອັນນັ້ນພີ່ນ້ອງເອີຍ ປີ້ງກົບໄວ້ເນາະ ເອົາມາເຮັດເອື້ອຍ ຕັ້ງແຕ່ປູກເພິ່ນຍັງບໍ່ໄດ້ເຮັດກິນຈັກເທື່ອ ມາເຮັດໃຫ້ກິນແດ່ ບໍ່ເຄີຍເຮັດຈັກເທື່ອ ເຮັດບໍ່ເປັນເພິ່ນວ່າ. ມັນກໍຄືແກງໜໍ່ໝອກໜໍ່ໄມ້ເຮົາແຫຼະເນາະພີ່ນ້ອງ. ເອົາ ຄລິບນີ້ອຸ່ນກໍຊິໄດ້ລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າເດີ ວ່າອຸ່ນຊິເຮັດຄລິບຫຍັງພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ. ເອື້ອຍຂ້ອຍກຳລັງເສີມສວຍແຕ່ງໜ້າພີ່ນ້ອງ.